ໂນ້ດບຸກ Asus VivoBox ໂຕນີ້ເປັນ i5 71 ເບິ່ງການເປີດເຄື່ອງ ແຊວໜ້ອຍໜຶ່ງ ຖ້າມີລຸກໜ້ອຍ. ນີ້ເປີດເປັນ i5 ໂຕນີ້ຈໍເປັນ 15.6 ເປັນ HD ພັນເທົ່າໃດຄູນເທົ່າໃດນີ້ແຫຼະ ຄູນ 700 ຫຍັງນີ້ແຫຼະ. ດຽວພິມສະເປັກແບບລະອຽດໃຫ້ອີກ. ອັນນີ້ເປັນ Windows 11 Home ເປັນ Windows ແທ້ຂອງ 11 Home ເລີຍ ໂຕນີ້. ຫຼິ້ນ Roblox Free Fire ຫຍັງໄດ້ ແຕ່ວ່າບໍ່ເໝາະກັບຫຼິ້ນເກມ. ເຄື່ອງນີ້ເໝາະກັບເຮັດວຽກ ເພາະວ່າເຂົາອອກແບບມາໃຫ້ເຮັດວຽກໂດຍສະເພາະ. ລາຄາເຕັມຕອນຊື້ຕອນອອກໃໝ່ໆ 2022 ແມ່ນສອງສາມໝື່ນ, ປັດຈຸບັນມືໜຶ່ງເຫຼືອປະມານ 17,000 18,000 ປະມານນີ້. i5 71 ແຣມ 8 ກິກ DDR4 ບັດ 3200 SD M.2 ໂຕນີ້ເປັນ 512 ກິກ ມີກາດຈໍໃນໂຕ. ໂຕນີ້ມີກາດຈໍເປັນ Intel ອີ່ຫຍັງຈັກຢ່າງໜຶ່ງນີ້ແຫຼະ ປະມານນີ້. ໃຊ້ງານປົກກະຕິທຸກຢ່າງເລີຍ ຍັງງາມໆ ບໍ່ມີກ່ອງ. ເຮົາຈະແຖມເມົາໃຫ້ ເມົາ ຄີບອດໃສ່ໃນໂຕກໍໄດ້. ຕໍ່ຈໍແຍກໄດ້ ມັນມີຈໍແຍກ ມັນສາມາດຕໍ່ຈໍແຍກໄດ້. ມັນຊິມີຮູ HDMI ທັງຂ້າງ USB ມີສາມຮູ USB ມີສາມຮູ ແລ້ວກະ HDMI ໜຶ່ງ ປະມານນີ້ສະເປັກ. ດຽວໃຫ້ເບິ່ງ Windows ເບິ່ງ Windows ນີ້ Windows 10 Home ເປັນ i5 71 ໂຕນີ້ແຮງໆ.